ເອົາ ອັນນີ້ເນາະ ຜູ້ຂ້າເຄີຍບັນຍາຍເລື່ອງປະຫວັດສາດຂອງຫຳນາງຫົມຫອມຢູ່ບ້ານໂຮນເຮົາເນາະ ແລ້ວກໍທີ່ໄປທີ່ມາມັນເປັນແນວໃດ ກໍໃຫ້ຕິດຕາມຟັງນຳກັນເນາະ. ຄົນຢູ່ທົ່ວປະເທດລາວນີ້ ລາງຄົນອາດຈະບໍ່ຮູ້ເນາະ ຜູ້ຂ້າຈະເວົ້າໃນອະດີດຕະການຜ່ານມານານແລ້ວເນາະ. ສະໄໝອັນນ່າ ດິນຫໍຫອຍໄກ້ ຕົ້ນໄມ້ຫໍລຳພຽນ ປູ່ສັງກະສາ ຍ່າສັງກະສີ ເອີ້ນວ່າເນາະ ຫຼາຍພັນປີມາແລ້ວເນາະ. ເລື່ອງຫຳນາງຫົມຫອມນີ້ ປະຫວັດສາດຂອງມັນລະເປັນແນວນີ້ ເພາະວ່ານາງຫົມຫອມນີ້ແມ່ນລູກຂອງອັນນ່າ ນາງສີດາ ນາງສີດານີ້ສັງກັດຢູ່ວັດພູຈຳປາສັກພຸ້ນເນາະ. ອັນຖ້າຜູ້ໃດໄປກໍເຫັນນາງສີດາເພິ່ນອັນນ່າ ນອນຢູ່ແຄມນ້ຳຫັ້ນເນາະ. ເພາະວ່ານາງຫົມຫອມນີ້ລູກຂອງນາງສີດາ ຊ້າງກັບຄົນນີ້ປະສົມພັນກັນໄດ້ຢ່າງໃດ ແລ້ວຜູ້ຂ້າເວົ້າໃຫ້ຟັງເນາະ. ນາງສີດານີ້ໄດ້ອອກເດີນດົງເດີນປ່າມາຫາເກັບຜັກຫັກໜໍ່ ແລ້ວນາງສີດາເລີຍກະຫາຍນ້ຳ ຢາກກິນນ້ຳ ນາງສີດາເລີຍໄປເຫັນບວກນ້ຳຢູ່ຮອຍຕີນຊ້າງ. ນາງສີດາຈຶ່ງໄດ້ກົ້ມກິນອັນນ່າ ນ້ຳຢູ່ຮອຍຕີນຊ້າງຫັ້ນ ເລີຍວ່າມີລູກຂຶ້ນມາ. ຫຼັງຈາກວ່າມີລູກຂຶ້ນມາແລ້ວ ອອກມາຫົມຫອມຫອມເນາະ ເຂົາເອີ້ນວ່ານາງຫົມຫອມ. ຫຼັງຈາກນັ້ນອອກມາແລ້ວ ອາຍຸນາງສີດານີ້ຍັງປະມານ 5-6 ປີ ຜູ້ຂ້າກໍຍ້ອນລັດຕັດຕອນໄປເອົາແຕ່ບ່ອນສຳຄັນມັນເນາະ. ເລີຍໄປອັນນ່າ ຫຼິ້ນນຳໝູ່ນຳຄູ່ຢູ່ບ້ານດຽວກັນຫັ້ນ ໝູ່ຄູ່ຂອງນາງຫົມຫອມເລີຍວ່າ ເຊື້ອລູກຊ້າງລູກມ້າ ມຶງຢ່າມາຫຼິ້ນນຳກູ ມຶງຍັງບໍ່ໄປກິນຫຍ້າດົງດອນນຳພໍ່ນຳແມ່ມຶງພຸ້ນ ວ່າຈັ່ງຊັ້ນເນາະ. ອັນໝູ່ຂອງນາງສີດາເນາະ ໝູ່ຂອງນາງຫົມຫອມຫັ້ນນະເນາະ. ຫຼັງຈາກນັ້ນນາງຫົມຫອມຈຶ່ງອັນນ່າ ໄປຫາແມ່ ຖາມແມ່ວ່າ ແມ່ ຂ້ອຍນີ້ແມ່ນລູກຄົນຫຼືລູກຊ້າງແທ້? ແມ່ເພິ່ນເລີຍຕອບວ່າ ເຈົ້ານີ້ແມ່ນລູກຊ້າງ ເພາະວ່າອັນນ່າ ແມ່ໄດ້ໄປກົ້ມກິນອັນນ່າ ບວກນ້ຳຢູ່ຮອຍຕີນຊ້າງ ຈຶ່ງມີເຈົ້ານີ້ຂຶ້ນມາ. ນາງຫົມຫອມເລີຍຢາກເຫັນພໍ່ເນາະ ເລີຍເດີນດົງເດີນປ່າເຂົ້າໄປຫາພໍ່ຫາເຊື້ອ ເພາະວ່າພະຍາກຳມະທານນີ້ຊື່ຂອງຊ້າງເນາະ ຊື່ຂອງນາງຫົມຫອມຫັ້ນ ຮອຍຕີນຂອງເພິ່ນນີ້ຫໍ່ກັບລູກໝໍ້ນີ້ ນາງຫົມຫອມຈຶ່ງໄດ້ເອົາຂົດເອົາຮອຍຕີນຫັ້ນເໜັບທີ່ແຫບ ໄປເດີນດົງເດີນປ່າຫາພໍ່ເນາະ. ຫຼັງຈາກວ່າໄປພໍ້ພະຍາກຳມະທານເລີຍ ນາງຫົມຫອມເລີຍຍົກອັນນ່າ ໄມ້ທີ່ວ່າຂົດຮອຍຕີນຫັ້ນໄປ ສາທຸເດີ ຂໍໃຫ້ຮອດຮອດໄທ ເທວະລາດອິນຕາ ຫີນສິລາເລີຍແຂງແຜ່ນທອງເລີຍກະດ້າງ. ພະຍາອິນເລີຍສອດສ່ອງສົນລະຍານລົງມາ ວ່າແມ່ນພະຍາກຳມະທານນີ້ເປັນພໍ່ຂອງນາງຫົມຫອມແທ້ເນາະ. ແລ້ວບັດນີ້ຈຶ່ງວ່າໃຫ້ລູກນີ້ຂຶ້ນໄປໄຕ່ງວງງາ ຄັນແມ່ນລູກພໍ່ແທ້ໃຫ້ມາໄຕ່ງວງງາ. ຫຼັງຈາກນັ້ນນາງຫົມຫອມຈຶ່ງໄປໄຕ່ງວງໄຕ່ງາ ພະຍາກຳມະທານນີ້ຈຶ່ງບໍ່ທຸກ ເລີຍຫຼັງຈາກນັ້ນຈຶ່ງໄດ້ມາຢູ່ຫຳນາງຫົມຫອມແຫ່ງນີ້ເນາະ. ມາຢູ່ຫຳນາງຫົມຫອມແຫ່ງນີ້ ແຕ່ກ່ອນນີ້ຊ້າງນີ້ມັນຊິກິນສັດຄືກັນກັບເຊື້ອ ແລ້ວບັດນີ້ກ່ອນຊ້າງອີກມາກິນຫຍ້ານີ້ແມ່ນຫີປະກຳເພິ່ນໄດ້ມາບັງຄັບໃຫ້ຊ້າງນີ້ກິນຫຍ້າ ແລ້ວກໍມາຕອນຫຳຊ້າງນີ້ ຕອນຫຳຊ້າງອອກ ເພາະວ່າຊ້າງນີ້ມັນຈະບໍ່ມີຫຳ. ຊ້າງອັນ ຊ້າງນີ້ບໍ່ມີຫຳ ຕອນແລ້ວໄປໄວ້ກົກໝາກມີ້. ເຮົາກົກໝາກມີ້ມັນແຕກເບິ່ງໜຶ່ງນັ້ນ ອັນນັ້ນແມ່ນຫຳຊ້າງຢູ່ຫັ້ນເດີພີ່ນ້ອງເດີ. ຫຼັງຈາກນັ້ນແລ້ວກໍເຮົາຊິເວົ້ານາງຫົມຫອມໄປຕໍ່ເນາະ. ຫຼັງຈາກວ່ານາງຫົມຫອມມາຢູ່ນີ້ໃນອາຍຸ 15 ຍົກໆ 16 ຍ້ອນໆ ຄືຢາກໄດ້ຜົວໄດ້ເມຍ ຈຶ່ງໄດ້ຂຽນສານລົງລອງນ້ຳລາຍນີ້ໄປ ໄປແລ້ວໄປອັນນ່າ ທ້າວພິດສະລາດນີ້ ນ້ຳລາຍນີ້ຈະຢູ່ຕົວນີ້ເດີ ນ້ຳລາຍ ນີ້ແຫຼະເນາະ. ນາງຫົມຫອມຈຶ່ງໄດ້ ນ້ຳລາຍລອງລົງໄປຕາມນີ້ ໄປຮອດອັນນ່າ ທ້າວພິດສະລາດນີ້ ເລີຍຈັບສານໄດ້. ສານແມ່ນເຮົາເວົ້າຊຸມື້ນີ້ແມ່ນຈົດໝາຍເຮົາເນາະ ແຕ່ກ່ອນເອີ້ນວ່າສານ. ຫຼັງຈາກນັ້ນຂຽນຈັກຫີຫັງຫ້ອງ ເຮືອນຕອງຕຸກກະຫອມ ຈະປະສົງຕໍ່ນ້ອງຫາເດີນດັນດຸງມານ. ທ້າວພິດສະລາດເລີຍເອົາສານນັ້ນຂຶ້ນມາຫານາງຫົມຫອມ ເລີຍມາສົມສູ່ຢູ່ນອນກັນຢູ່ຫຳແຫ່ງນີ້. ມາຢູ່ຫຳແຫ່ງນີ້ແລ້ວບັດນີ້ ອັນນ່າ ຫຼັງຈາກນາງຫົມຫອມນີ້ຖືພາປະມານ 3 ເດືອນ ປະມານ 3 ເດືອນແລ້ວ ພະຍາກຳມະທານນີ້ກັບມາ ມາດົມເບິ່ງຫົວລູກວ່າຫົມຫອມນ້ອຍຫຍັງໄປເປັນເຫຼືອງຫຼ້າ ຫຼັງວ່າມີລູກນ້ອຍຮ້ອງຮ້ອງຮ້ອງກະແຕເລີຍຕິ. ຜູ້ນາງຫົມຫອມນີ້ ຜູ້ເປັນລູກນີ້ປະຕິເສດວ່າບໍ່ໄດ້ຫຼິ້ນໄດ້ກິນໃຜ. ແລ້ວຫໍ່ມາດົມເບິ່ງເໝັນສາບ. ຜູ້ຍິງຊຸມື້ນີ້ມັນຈຶ່ງມັກຕົວະພໍ່ຕົວະແມ່ ຄັນບໍ່ຮືຮາກໍບໍ່ຮູ້ຄວາມຈິງເຂົາເນາະ. ຫຼັງຈາກນັ້ນຮອດ 9 ເດືອນມາ ນາງຫົມຫອມຈຶ່ງປະສູດລູກຢູ່ແຫ່ງນີ້ ເປັນທ້າວສີລາເນາະ. ປະສູດລູກ ເກີດລູກຢູ່ຖ້ຳໂຕນີ້ນີ້ແມ່ນບໍ່? ເກີດລູກຢູ່ນີ້. ຫຼັງຈາກນັ້ນ ຢູ່ຖ້ຳໂຕນີ້ນີ້. ຫຼັງຈາກນັ້ນແລ້ວ ອັນນ່າ ພໍ່ເລີຍຄຽດຫາລູກຫຼາຍ ຈຶ່ງກັ້ນໃຈຕາຍ. ກັ້ນໃຈຕາຍ ກ່ອນຈະຕາຍໄດ້ສັ່ງລູກວ່າ ຖ້າເຮົາຕາຍແລ້ວ ເອົາກະດູກແຂ້ງເຮົາໄປເຮັດເສົາຫຼ້າ ກະດູກຂາໄປເຮັດເສົາອິ້ວ ຂົນຄິ້ວໄປຕຳເຮັດແຜ່ນເຮັດແພ ຕີນແຫວ່ໆ ເຮົາໄປເຮັດຕັ່ງນັ່ງ ງວງພໍ່ນັ້ນເຮົາໄປເຮັດສູບຕີເຫຼັກ ຫູພໍ່ນັ້ນເຮົາໄປເຮັດດົງສັດເຂົ້າ. ມັນຍັງຢູ່ນີ້ມີງາສົບ ອັນເນາະ ພີ່ນ້ອງເນາະ ງາຊ້າງນີ້ຢູ່ນີ້ເນາະ ໂຕນັ້ນຫັ້ນ ໂຕນີ້ບໍ່ແມ່ນ ແມ່ນຊີ້ນເພິ່ນ. ຕີນເນາະ ເນາະ. ເພາະວ່າງາຊ້າງນີ້ຢູ່ນີ້ເນາະ ມັນມີສອງອັນ ງາຊ້າຍນັ້ນເຈົ້າລາຊະຄືເມືອງທົ່ງເພິ່ນເອົາໄປເນາະ ຢູ່ເມືອງທົ່ງມີໄຊຈຶ່ງມີຊ້າງຫຼາຍ. ຫຼັງຈາກນັ້ນນາງຫົມຫອມຈຶ່ງໄດ້ເອົາ ອັນນ່າ ກະດູກຂ້າງເຮັດເຮືອເຮັດແພ ລ່ອງໄປຫາແມ່ຢູ່ນາງສີດາ. ເອົາ ເພາະວ່າໂອກາດນີ້ເວົ້າບໍ່ລັດຕັດຕອນສ່ຳນີ້ເນາະ ຂໍຈົບເທົ່ານີ້ເນາະ. ໂອກາດນີ້ ສຳລັບເລື່ອງລາວຂອງຖ້ຳນາງຫົມຫອມ ຫຼືວ່າປະຫວັດຄວາມເປັນມາຂອງນາງຫົມຫອມ ຖ້ຳແຫ່ງນີ້ກໍຈະຫຍໍ້ໆ ມີແຕ່ພຽງເທົ່ານີ້ເນາະ. ແລ້ວກໍຂອບໃຈສຳລັບຜູ້ທີ່ເພິ່ນມາເລົ່າໃຫ້ພີ່ໃຫ້ນ້ອງໄດ້ຟັງ ປະຫວັດຄວາມເປັນມາຫຍໍ້ໆ ຂອງນາງຫົມຫອມ ເຊີນມາທ່ຽວເດີ ຢູ່ທີ່ບ້ານໂພນຈຳປາ ທາງອອກເມືອງເມືອງຫົງມີໄຊ. ແຕ່ລະປີພວກເຮົາກໍສາສົງເພິ່ນເນາະ ເປັນຖ້ຳທີ່ວ່າສັກກາລະບູຊາສັກສິດເນາະ. ຂອບໃຈຫຼາຍໆ ຂອບໃຈ.